ອ້າຍສີເຈົ້າຢ່າຂວາງຫຼາຍນະ ຂ້ອຍເປັນໝູ່ໂນ. ໝູ່ໂນກໍຊິເປັນຫຍັງ? ບໍ່ມີບັນຫາດອກ ຄັນເຮົາຮັກກັນນະ. ແຕ່ຂ້ອຍບໍ່ໄດ້ຮັກເຈົ້າ. ວ້າເນາະ ຄືມັກຫຍ້າມັກຊາດ. ເບິ່ງ ເຈົ້າເບິ່ງ ເບິ່ງ ເບິ່ງ ປ້ຳນີ້ນະ ເບິ່ງ. ເອີຍ ຫ່າມຶງເອີຍ ສ່ຳບໍ່ເຄີຍເນາະ. ບັກຊົ່ວ. ຂ້ອຍບໍ່ປະໃຜດອກ ຂ້ອຍຈະເອົາໝົດສອງຫັ້ນລະ. ປະໂທ້ ອ້າຍສີ ເຈົ້າຄືມາເວົ້າໝາໆແນວນີ້? ເຈົ້າກໍເປັນລູກຜູ້ຊາຍຢູ່ບໍ? ກໍລູກຜູ້ຊາຍຫັ້ນແຫຼະ ຄັນມີເມຍຫຼາຍຄົນຫັ້ນນະ. ເຈົ້າເວົ້າແນວນີ້ມັນກໍເຫັນແກ່ໂຕຕິ ອ້າຍສີ. ມັນບໍ່ດີປານໃດ ຂ້ອຍເອົາສອງເມຍຫັ້ນ ວ່າແຕ່ຂ້ອຍລ້ຽງຊຸເຈົ້າກຸ້ມຫັ້ນ. ໂທ້ ຄັນເຈົ້າຄຶດແນວນີ້ ຂ້ອຍກໍຍອມແລ້ວ ອ້າຍສີ ຊົ່ວໂພດ. ຕົບປາກກ່ອນຊິມາເວົ້າໃຫ້ຜົວເຮົາໃດ໋. ໂຕຢ່າສູ່ວ່າເດີວ່າເຮົາບໍ່ຮູ້ວ່າໂຕມັກຜົວເຮົາຫັ້ນ. ໝູ່ຄືໂຕຫັ້ນ ໝູ່ຊົ່ວໆ ເຮົາບໍ່ຢາກຫຼິ້ນນຳແລ້ວ. ຊິຍົວະໃຫ້ເຮົາຜິດກັບຜົວ ແລ້ວຊິເອົາຜົວເຮົາໄດ້ຫັ້ນເນາະ. ໂນ ໂຕເຂົ້າໃຈເຮົາຜິດແລ້ວ. ບໍ່ຜິດດອກ ໂຕຢາກໄດ້ຜົວເຮົາ. ອຳ ຜົວມຶງເປັນຈັ່ງໃດ ມັນໄປເຮັດວຽກຕ່າງແຂວງ ຄືບໍ່ເຫັນມາເຮືອນມາຊານ ຄືມິດເລີຍ. ກໍຈັ່ງວ່າຫັ້ນແຫຼະແມ່ ຈັກແນວໃດຮູ້. ຕອນໄປທຳອິດຫັ້ນຄືວ່າມາທິດລະເທື່ອ ບາດນີ້ຄືວ່າຫ່າງອອກ ຫ່າງອອກ ເປັນເດືອນສອງເດືອນກໍບໍ່ເຫັນມາ ມັນເປັນຈັ່ງໃດ? ເພິ່ນກໍຄືຊິມີວຽກຫຼາຍແດ່ແນ່ແມ່. ເຫັນໂທຫາຊ່ວງນີ້ຄືກັນແດ່ ບໍ່ຮັບ. ເອົາຄັກໆເດີ ບໍ່ແມ່ນມັນໄປຕິດແຊຕິດສາວ ມີເມຍນ້ອຍຮ້ອຍເມຍປາຍແລ້ວບໍ? ບໍ່ຕິແມ່ ອ້າຍສີລາວບໍ່ໄດ້ເປັນຄົນແນວນັ້ນດອກ. ເອີ ຄັນມັນບໍ່ເປັນກໍດີ ກູຢ້ານມັນເປັນຫັ້ນດອກ. ອ້າຍສີ ເຈົ້າຄືບໍ່ເມືອຢາມບ້ານ ເມືອຫາພໍ່ຫາແມ່ເຈົ້າແດ່ ເຈົ້າບໍ່ຄຶດຮອດເພິ່ນຫວາ? ເອີ ກໍວ່າຊິເມືອຢູ່ ຊ່ວງນີ້ວຽກຫຼາຍ ກໍເລີຍບໍ່ໄດ້ເມືອ. ບໍ່ວ່າຕິເຈົ້າຊິມີລູກມີເມຍຢູ່ບ້ານ? ເວົ້າໄປ ຄັນຂ້ອຍມີເມຍ ຂ້ອຍກໍທ່ຽວໄປຫາເມຍຂ້ອຍແຫຼະ ຂ້ອຍບໍ່ໄດ້ຢູ່ນຳເຈົ້າດອກ. ເອີ ບໍ່ມີກໍດີ ນັ່ງຖ້າເດີ ຂ້ອຍໄປເຂົ້າຫ້ອງນ້ຳກ່ອນ. ເອົ້າ ເມຍໂທມາເວີຍ. ແມ່ນຫຍັງ? ຮັລໂຫຼ ອ້າຍສີ ເຈົ້າຄືບໍ່ເຫັນມາເຮືອນມາຊານ 3 ເດືອນແລ້ວໄດ໋ນີ້ນະ. ຂ້ອຍກໍຄາວຽກນີ້ແຫຼະ ຈັ່ງບໍ່ໄດ້ເມືອເນາະ. ເຈົ້າຊິວຸ່ນຊິວາຍຫຍັງ? ແລ້ວເງິນຄຳຫັ້ນເດ ຕະກີ້ຄືເຫັນເຈົ້າຝາກມາຫຼາຍຢູ່ ດຽວນີ້ຄືວ່າເຫັນຫຼຸດລົງ ຫຼຸດລົງ ມັນຊິບໍ່ພໍໃຊ້ແລ້ວໄດ໋ນີ້ນະ. ເຈົ້າກໍປະຢັດຊ່ອຍຂ້ອຍແຫຼະຕິ ຢູ່ນີ້ຂ້ອຍກໍມີແນວໃຊ້ຄືກັນແຫຼະຫວາ. ໂອ້ຍ ກໍຈັກຊິປະຢັດແນວໃດຮູ້ ຄ່າຄອງຊີບກໍຂຶ້ນເອົາ ຂຶ້ນເອົາ ທັງຄ່ານົມ ຄ່າກິນ ຄ່າຢູ່ຫຍັງກໍຂຶ້ນໝົດ. ເອີ ຫາກຊິຕື່ມໃຫ້ດອກ ແຕ່ປະຢັດຊ່ອຍຂ້ອຍແດ່ເດີ. ອ້າຍສີ ຂ້ອຍຖາມເຈົ້າແດ່. ຖາມຫຍັງອີກແຫຼະ? ຖາມຫຍັງກໍຮີບຖາມ ຊິເຂົ້າປະຊຸມນີ້. ເອີ ເຈົ້າຢູ່ພຸ້ນບໍ່ແມ່ນເຈົ້າມີຜູ້ສາວລະບໍ? ບໍ່ແມ່ນລັກມີເມຍນ້ອຍຮ້ອຍເມຍປາຍປະຂ້ອຍລະບໍ? ຫັ້ນຕິ ປາກເຈົ້ານີ້ນະ ຊອກຫາເລື່ອງເດີ ເທົ່ານີ້ແຫຼະ. ອ້າຍສີນີ້ຈັກເປັນອີ່ຫຍັງ ໂທມາບາດໃດກໍມີແຕ່ຮ້າຍ ຄືບໍ່ຄືແຕ່ກີ້. ລົມໂທລະສັບກັບຜູ້ໃດຄືມາຮ້າຍແທ້? ໂອ້ຍ ຮ້າຍໃຫ້ເດັກນ້ອຍໃນບໍລິສັດ ເຮັດວຽກບໍ່ໄດ້ເລື່ອງເວີຍ. ວ່າແຕ່ເຈົ້າຂີ້ອີ່ມແລ້ວບໍ? ອີ່ມແລ້ວເດ້ເຮີ້ຍ ຂີ້ອອກຫຼາຍໆ ມີແຕ່ໃນໝາກເຜັດ. ຫັ້ນແຫຼະ ກິນແຕ່ຕຳສົມເຈົ້າຫະ. ຂອງແນວມັນແຊບ. ຫັ້ນເດ. ສະບາຍດີພໍ່ສ່ຽວ. ເອົ້າ ສະບາຍດີ ສະບາຍດີ. ນັ່ງກ່ອນ ນັ່ງກ່ອນ. ເປັນຈັ່ງໃດ ມາຈັ່ງໃດ? ໂອ້ຍ ມາຫາສາວໂນ ມີວຽກນຳລາວໜ້ອຍໜຶ່ງ. ໂອ້ ສາວໂນຍັງຂີ້ຢູ່ ເປັນຊົ່ວໂມງແລ້ວຫັ້ນນະ. ນັ່ງກ່ອນຄາວໜຶ່ງ. ປ້າ ເປັນຊົ່ວໂມງເພິ່ນວ່າ ຂີ້ຊິບໍ່ຖົມຄໍຕາຍເພິ່ນວ່າ. ຫັ້ນແຫຼະ. ເບິ່ງເອົາກັນໄດ໋ພໍ່ສ່ຽວ ຄັນບໍ່ຄັກບໍ່ແນ່ກໍຈະໄດ້ເອີ້ນກູ້ໄພມາຊ່ວຍເອົາໄດ໋. ຂ້ອຍກໍວ່າຢູ່. ໂອ້ ແຕ່ວ່າແມ່ສ່ຽວນີ້ງາມເນາະ. ຜູ້ໃດກໍວ່າຄືເຈົ້າຫັ້ນລະ. ແມ່ນຂ້ອຍວ່າເດີ ຄັນເຈົ້າບໍ່ແມ່ນໝູ່ໂນະຫະ ຂ້ອຍຈີບເຈົ້າແທ້ໆໄດ໋ນີ້. ເອີ ອັນນີ້ກໍໝູ່ໂນະເດ ຊິຈີບຈັ່ງໃດ? ຈີບໄດ້ບໍ່ແມ່ສ່ຽວ? ຂ້ອຍມັກເຈົ້າໄດ໋ນີ້. ຂ້ອຍໝູ່ເມຍເຈົ້າໄດ໋ອ້າຍສີ. ໂອ້ຍ ຂ້ອຍກໍຫຍອກເຈົ້າຊື່ໆ ຄັນບໍ່ມັກແລ້ວກໍແລ້ວ. ກໍບໍ່ມັກຫັ້ນລະ ເຮັດແນວນີ້. ໂສອີ່ຫຍັງກັນ? ໂອ້ຍ ກໍໂສເລື່ອງເຈົ້າໄປຂີ້ເຫິງນີ້ແຫຼະ. ເອີ ສຸເຈົ້າລົມກັນເດີ ຂ້ອຍຊິອອກໄປວຽກກ່ອນ. ໂນະ ຜົວມຶງນີ້ຢາກລວດຫຼາຍເດີ. ລວດຫຼາຍອີ່ຫຍັງສອນ? ເພິ່ນຊິລົມກູຫັ້ນຕິ. ໂອ້ຍ ລາວຫຍອກຊື່ໆດອກ ເພິ່ນມັກຫຍອກ. ວ່າແຕ່ມາຫາເຮົານີ້ມີວຽກຫຍັງບໍ່? ເຮົາກໍຈະມາເລື່ອງຜົວໂຕນີ້ແຫຼະ. ຜົວເຮົາເປັນຫຍັງ? ລາວມີລູກມີເມຍແລ້ວໃດ໋ ຜົວໂຕຫັ້ນນະ. ເວົ້າໄປ ໂຕກໍໄດ້. ເວົ້າແລ້ວຍັງບໍ່ເຊື່ອ. ນີ້ໆ ຮູບອັນຜົວເມຍເຂົານີ້ ເຂົາແຕ່ງງານກັນນີ້. ນີ້ໆ ເຫັນແລ້ວບໍ່ນີ້? ປ້າ ອ້າຍສີລາວມີເມຍອີ່ຫຼີແລ້ວຫວານີ້? ເຊື່ອເຮົາແລ້ວບໍ່ນີ້? ເຮົາບໍ່ແມ່ນຄົນຊິເວົ້າທົ່ວທີບ. ຕາຍ ອ້າຍສີຄືເປັນຄົນແນວນີ້ເນາະ. ນີ້ແຫຼະສ່ຽວ ສັນດານຜູ້ຊາຍ. ໂອ້ ເຮັດຫຍັງກິນເອີຍ? ປີ້ງອຶ່ງ. ເອົາ ອັນນີ້ກໍແຈ່ວເກົ່າ. ໂອ້ ເປັນຕາແຊບເນາະ ປີ້ງອຶ່ງນີ້ ໃໝ່ເປັນໃໝ່ເນາະ. ມີໃຫ້ກິນກໍກິນໄປໂລດ ຢ່າສູ່ຈົ່ມຫຼາຍ. ເອີ ກໍຈົ່ມຢອກນີ້ແຫຼະ. ອ້າຍສີ ເຈົ້າມີເມຍແລ້ວແມ່ນບໍ່? ບໍ່ນາ ເຈົ້າໄດ້ຍິນມາແຕ່ໃສ? ນາງສອນບອກຂ້ອຍ. ໂອ້ ສາວສອນສ່ຽວເຈົ້າຫັ້ນບໍ? ເຈົ້າຢ່າເຊື່ອມັນເດີ ບໍ່ໄດ້ດີປານໃດເດ້ຜູ້ນີ້ຫັ້ນນະ. ໝູ່ຂ້ອຍຊິບໍ່ດີຈັ່ງໃດ ມັນກໍດີຢູ່ແຫຼະ. ໂອ້ຍ ເຈົ້າຊິເຊື່ອ ມັນຫັ້ນຊິຍົວະໃຫ້ຂ້ອຍກັບເຈົ້າຜິດກັນ. ເຈົ້າຮູ້ບໍ່ ສ່ຽວເຈົ້າຫັ້ນມັກຂ້ອຍ ເຂົາຫັ້ນຢາກໄດ້ຂ້ອຍ. ເຈົ້າຢ່າສູ່ເວົ້າທົ່ວທີບນະອ້າຍສີ ເຈົ້າມີເມຍແລ້ວເຈົ້າກໍເວົ້າຕົງໆໂລດ. ກໍຍັງວ່າບໍ່ມີ ເຈົ້າຢ່າເຊື່ອຫຼາຍໝູ່ເຈົ້າຫັ້ນນະ. ບໍ່ເຊື່ອຈັ່ງໃດ ຂ້ອຍມີຫຼັກຖານນີ້ ເຟສນີ້ ຂ້ອຍມີຢູ່ນີ້ ນີ້ ເຟສເມຍເຈົ້ານີ້ ຮູບເຈົ້າກັບລາວກອດກັນຢູ່ນີ້ ມີລູກນ້ອຍອີກນີ້. ໂອ້ຍ ໂຕນີ້ເມຍເກົ່າ ຂ້ອຍປະແລ້ວ ປະແຕ່ດົນແຫຼະ. ແມ່ນບໍ່ອ້າຍສີ ເຈົ້າປະອີ່ຫຼີແລ້ວຫວາ? ແມ່ນ ຂ້ອຍປະລາວແລ້ວລະ ຈຶ່ງມາຄົບກັບເຈົ້ານີ້ນະ. ເຈົ້າຄືບໍ່ບອກຂ້ອຍຊັ້ນວ່າເຈົ້າເຄີຍມີເມຍ? ຂອງເກົ່າມັນເນົ່າມັນບູດ ຈັກຊິເວົ້າມາຫຍັງເລື່ອງເກົ່າ. ແຕ່ວ່າເຈົ້າຫັ້ນຢ່າເຊື່ອຫຼາຍ ໝູ່ເຈົ້າຫັ້ນຊື່ສອນຫັ້ນນະ. ເຮົາເປັນຜົວເມຍກັນຕ້ອງເຊື່ອໃຈກັນ ຊິໄປເຊື່ອຄົນອື່ນມັນບໍ່ແມ່ນແນວ. ເອີ ຂ້ອຍເຂົ້າໃຈແລ້ວອ້າຍສີ. ໂອ້ຍ ເປັນຈັ່ງໃດນໍອ້າຍສີນີ້ 5-6 ເດືອນແລ້ວກໍບໍ່ມາຫາລູກຫາເມຍ ບໍ່ຄິດຮອດກັນແດ່ບໍ? ອ້າຍສີ ເດືອນນີ້ຂໍເງິນເພີ່ມອີກແດ່ເດີ ເດືອນແລ້ວມັນບໍ່ພໍໃຊ້. ສ່ຳນັ້ນກໍຫຼາຍເຕີບແລ້ວ. ເຮີ້ຍ ສ່ຳນັ້ນມັນບໍ່ຫຼາຍດອກ. ເຈົ້າກໍປະຢັດຊ່ອຍຂ້ອຍແດ່ຕິ. ເອົ້າ ແມ່ໂທມາ ຂ້ອຍໄປລົມໂທລະສັບກ່ອນເດີ. ແມ່ນຫຍັງເຮີ້ຍ? ຂ້ອຍຍັງປະຊຸມຢູ່ເດີ ເວົ້າໄວໆແດ່. ເຈົ້າຄືບໍ່ມາເຮືອນມາຊານ? ເງິນຄຳກໍບໍ່ຄ່ອຍຝາກມາໃຫ້ລູກໃຫ້ເມຍ. ໂອ້ຍ ຮອດຍາມຂ້ອຍຫາກຊິເມືອດອກ ເລື່ອງເງິນກໍຄືກັນ ຫາກຊິຝາກໃຫ້ດອກ. ຝາກມາແດ່ຕິເຮີ້ຍ ເຂົ້າກໍບໍ່ມີກິນແລ້ວເດ້ນີ້ນະ. ເອີ ມັນບໍ່ທັນມີ ເງິນເດືອນອອກຫາກຊິສົ່ງໃຫ້ດອກ ຕອນນີ້ມັນບໍ່ທັນມີເດ້. ເອີໆໆ ແຕ່ວ່າມາຢາມລູກແດ່ຕິ. ເອີ ກໍຈະວ່າຄາວຽກ ຄາວຽກ ເທົ່ານີ້ກ່ອນເດີ. ເອົ້າ ໂທຫາບາດໃດກໍບໍ່ຢາກລົມລູກລົມເມຍ ມີແຕ່ປະຊຸມ. ໂອ້ຍ ເຮີ້ຍ ເງິນໂຕຂ້ອຍໂອນໃຫ້ວານນີ້ ຂ້ອຍຂໍຄືນກ່ອນເດີ. ເອົ້າ ຄືວ່າຊັ້ນ ແທນທີ່ຊິໃຫ້ຂ້ອຍເພີ່ມ ລະຂໍຄືນ. ໂອ້ຍ ຂ້ອຍມີຄວາມຈຳເປັນ ຂ້ອຍຊິໂອນໃຫ້ອີ່ແມ່ ອີ່ແມ່ລາວບໍ່ສະບາຍ ລາວຊິໄປໂຮງໝໍ. ເອີ ຄັນວ່າໃຫ້ແມ່ກໍບໍ່ເປັນຫຍັງ ມາ ເອົາ QR ອ້າຍມາ. ສະບາຍດີພໍ່ສ່ຽວ ໂນະຢູ່ບໍ່? ໂອ້ ເພິ່ນບໍ່ຢູ່ເດ້ນັ້ນນະ ຈັກເພິ່ນໄປໃສຮູ້ ຄືວ່າໄປຫຼິ້ນນຳພວກສະມາຄົມມັກຂີ້ເພິ່ນຫັ້ນລະ. ແມ່ນຫຍັງ ສະມາຄົມຄົນມັກຂີ້? ໂອ້ຍ ພວກໝູ່ເພິ່ນຫັ້ນນະ ມີແຕ່ພວກມັກຂີ້ ເຂົາເລີຍຈັບກຸ່ມກັນ. ໂອ້ ພວກມັກຂີ້. ເຈົ້າບໍ່ໄດ້ໂທຫາເພິ່ນກ່ອນບໍ ຈຶ່ງມາ? ໂທຢູ່ ແຕ່ມັນບໍ່ຕິດ. ຊິແມ່ນເພິ່ນປິດໂທລະສັບຢູ່ຕິ? ຄືຊິແມ່ນປະຊຸມເລື່ອງຂີ້ຫັ້ນລະ. ປະຊຸມເລື່ອງຂີ້. ວ່າແຕ່ແລມາແລ້ວກໍນັ່ງລົມກັນກ່ອນຕິແມ່ສ່ຽວ. ຢ່າແຫຼະ ຄັນລາວບໍ່ຢູ່ຂ້ອຍກໍຊິກັບ. ອ້າວ ຊິຟ້າວໄປໃສນາງສ່ຽວ? ນັ່ງລົມກັນກ່ອນຕິ. ຂ້ອຍຮັກເຈົ້າໄດ໋ນີ້. ຮັກຈັ່ງໃດ ເຈົ້າເປັນຜົວໝູ່ຂ້ອຍ. ຄົບກັບຂ້ອຍໄປ. ເຈົ້າຢາກໄດ້ຫຍັງຂ້ອຍຊື້ໃຫ້ເຈົ້າໂລດນະ. ອ້າຍສີ ເຈົ້າຢ່າຂວາງຫຼາຍນະ ຂ້ອຍເປັນໝູ່ໂນະ. ໝູ່ໂນະກໍຊິເປັນຫຍັງ? ບໍ່ມີບັນຫາດອກ ຄັນເຮົາຮັກກັນນະ. ແຕ່ຂ້ອຍບໍ່ໄດ້ຮັກເຈົ້າ. ວ້າ ເນາະ ຄືມັກຫຍ້າມັກຊາ ເບິ່ງ ເຈົ້າເບິ່ງນີ້ ເບິ່ງ ເບິ່ງ ປັບນີ້ນະ ເບິ່ງ ເອີຍ ຫ່າມຶງເອີຍ ສ່ຳບໍ່ເຄີຍເນາະ ບັກຊົ່ວ. ຮັລໂຫຼ ເຈົ້າສະບາຍດີ ມີຫຍັງໃຫ້ຊ່ອຍບໍ່ເຈົ້າ? ແມ່ນແລ້ວ ນີ້ແມ່ນບໍລິສັດທະວີສັກມີຊັບ. ເຈົ້າ ດິນຈັດສັນຂອງເຮົາຍັງມີຢູ່ເດີເຈົ້າ. ດິນຂອງພວກເຮົາຈະມີຢູ່ເຂດນາຄວາຍກາງ ເມືອງໄຊເສດຖາ ນະຄອນຫຼວງວຽງຈັນເຈົ້າ. ໂດຍເຂົ້າມາພົວພັນກັບທາງບໍລິສັດເຮົາໄດ້ເດີເຈົ້າ. ໂທນຳເຮົາມາມີຫຍັງສ່ຽວ? ກໍເລື່ອງຜົວໂຕຫັ້ນຕິ. ຜົວເຮົາເປັນຫຍັງ? ມື້ນັ້ນເຮົາໄປຫາໂຕ ຜົວໂຕຊິກຸມເຮົາ. ມາສ້າງວ່າແທ້ ມື້ໃດ? ກໍມື້ໂຕໄປປະຊຸມຂີ້ຫັ້ນແຫຼະ. ບໍ່ແມ່ນດອກ ຜົວເຮົາບໍ່ໄດ້ເປັນຄົນແບບນັ້ນ. ກໍແບບນັ້ນແຫຼະ ຜົວໂຕຫັ້ນຊົ່ວ. ຕົບປາກກ່ອນຊິມາເວົ້າໃຫ້ຜົວເຮົາໃດ໋. ໂຕຢ່າສູ່ວ່າເດີວ່າເຮົາບໍ່ຮູ້ວ່າໂຕມັກຜົວເຮົາຫັ້ນ. ໝູ່ຄືໂຕຫັ້ນ ໝູ່ຊົ່ວໆ ເຮົາບໍ່ຢາກຫຼິ້ນນຳແລ້ວ. ຊິຍົວະໃຫ້ເຮົາຜິດກັບຜົວ ແລ້ວຊິເອົາຜົວເຮົາໄດ້ຫັ້ນເນາະ. ໂນ ໂຕເຂົ້າໃຈເຮົາຜິດແລ້ວ. ບໍ່ຜິດດອກ ໂຕຢາກໄດ້ຜົວເຮົາ. ເຮົາບໍ່ເຄີຍຄິດແນວນັ້ນນະໂນ ຟັງເຮົາກ່ອນແມ້. ກູບໍ່ຟັງ. ອ້າວ ເຈົ້າເປັນຫຍັງ ຄືຍ່າງເກະກະເກະກະມາ? ຂ້ອຍຫາແຕ່ຂີ້ມາ. ຂີ້ມາອີກແລ້ວ? ແມ່ນ ຂ້ອຍມາແຕ່ຂີ້ ຂີ້ອອກຫຼາຍໆ. ຊີວິດເຈົ້ານີ້ມີແຕ່ຂີ້ເນາະ. ແມ່ນເຮີ້ຍ ຂ້ອຍເກີດມາເພື່ອສິ່ງນີ້ ຂ້ອຍເກີດມາເພື່ອຂີ້. ເຈົ້າຄືມີຄວາມສຸກກັບຂີ້ເນາະ. ແມ່ນ ຂ້ອຍຂີ້ແລ້ວຂ້ອຍມີຄວາມສຸກ. ເອີ ເຈົ້າມີຄວາມສຸກແລ້ວຂ້ອຍກໍດີໃຈ. ວ່າແຕ່ເຈົ້າຫັ້ນມີຫຍັງຊິເວົ້າກັບຂ້ອຍຫັ້ນ? ຂ້ອຍກໍຊິເວົ້າເລື່ອງອີສອນຫັ້ນແຫຼະ. ບໍ່ດີຄືເຈົ້າເວົ້າອີ່ຫຼີ. ມັນເປັນຈັ່ງໃດ? ມັນມາຕົວະຂ້ອຍວ່າເຈົ້າຫັ້ນຊິກຸມມັນ, ຈັ່ງແມ່ນຊົ່ວອີ່ຫຼີ. ຫັ້ນແຫຼະ ຂ້ອຍກໍເວົ້ານຳເຈົ້າຫຼາຍເທື່ອແລ້ວ, ບໍ່ເປັນຕາຄົບດອກໝູ່ແນວນີ້ຫັ້ນ. ແມ່ນໆ ໝູ່ຊົ່ວໆແນວນີ້ຂ້ອຍຕັດອອກລະເຮີ້ຍ. ຜົວຂ້ອຍດີປານນີ້ມັນຍັງມາໃສ່ຮ້າຍປ້າຍສີ, ຈັ່ງແມ່ນມັນຊົ່ວ. ເອີ ກໍຢ່າເຂົາ, ເທື່ອໜ້າຫັ້ນກໍຢ່າສູ່ໄປວົນນຳເຂົາ. ເອີ ຂ້ອຍກໍຊິບໍ່ວົນແລ້ວລະ. ອ້າຍສີ. ອ້າວ ອ້ຳ. ແມ່ນໃຜອ້າຍສີ? ແມ່ນໃຜອ້າຍສີຫັ້ນ? ເບາະ ເມຍເກົ່າເຈົ້າມາຫຍັງອ້າຍສີ? ແມ່ນໃຜເປັນເມຍເກົ່າລາວດຽວນີ້? ກໍເຈົ້າຫັ້ນແຫຼະເປັນເມຍເກົ່າອ້າຍສີ. ປະກັນແລ້ວຊິນຳມາຫາລາວເຮັດຫຍັງ? ຂ້ອຍປະກັນຕອນໃດ? ເຈົ້າຮູ້ມາແຕ່ໃສວ່າຂ້ອຍປະກັນ? ກໍອ້າຍສີຕົວະເວົ້ານະ. ແມ່ນຕົວະອ້າຍສີ? ແມ່ນບໍ່? ບອກຂ້ອຍມາ. ໂອ້ ອ້າຍສີ ເຈົ້າບອກວ່າເຮົາປະກັນລະເບາະ? ແມ່ນຕົວະອ້າຍສີ ເຈົ້າປະກັບລາວແລ້ວຕົວະ. ນາງ ເອື້ອຍຊິບອກເຈົ້າເດີ ລາວຫັ້ນຕົວະເຈົ້າ, ຈຸຂ້ອຍຍັງບໍ່ໄດ້ປະກັນດອກ. ແມ່ນຫວາ? ປະບໍ່ປະກໍເວົ້າມາຕິ. ໂອ້ຍ ເຈົ້າຢ່າຊິໂວຍວາຍຫຼາຍນະ, ຂ້ອຍບໍ່ປະໃຜດອກ, ຂ້ອຍຊິເອົາໝົດສອງຫັ້ນລະ. ປະໂທ້ ອ້າຍສີ ເຈົ້າຄືມາເວົ້າໝາໆແນວນີ້? ເຈົ້າກໍເປັນລູກຜູ້ຊາຍຢູ່ເບາະ? ກໍລູກຜູ້ຊາຍຫັ້ນແຫຼະ, ເຂົາມີເມຍຫຼາຍຄົນຫັ້ນ. ເຈົ້າເວົ້າແນວນີ້ມັນກໍເຫັນແກ່ໂຕຕິອ້າຍສີ. ມັນບໍ່ດີປານໃດ ຂ້ອຍເອົາສອງເມຍຫັ້ນ, ວ່າແຕ່ຂ້ອຍລ້ຽງຊຸເຈົ້າກຸ້ມຫັ້ນ. ໂທ້ ຄັນເຈົ້າຄິດແນວນີ້ຂ້ອຍກໍຍອມແລ້ວອ້າຍສີ, ຊົ່ວໂພດ. ແມ່ນ ຊົ່ວໂພດ. ເອື້ອຍ ຂ້ອຍຂໍໂທດເດີ, ຂ້ອຍກໍບໍ່ຮູ້ວ່າລາວມີເມຍ. ກໍບໍ່ວ່າດອກ, ແຕ່ເຈົ້າຊິຄົບໃຜເຈົ້າກໍສືບປະຫວັດເຂົາແດ່. ເອີ ໂຕນີ້ນ້ອງຜິດໄປແລ້ວ, ນ້ອງຂໍໂທດ. ເອີ ສ່ຳນັ້ນແຫຼະ. ວ່າແຕ່ອ້າຍສີ ເຈົ້າຊິເມືອບໍ່ນີ້? ຢ່າມາຂັບຂ້ອຍຫຼາຍນະ, ຍາມເມືອຂ້ອຍຫາກເມືອດອກ. ຕອນນີ້ຂ້ອຍຊິຢູ່ນີ້, ຂ້ອຍຊິຢູ່ນຳເຈົ້າໝົດສອງຫັ້ນແຫຼະ. ໃຜຊິໃຫ້ເຈົ້າຢູ່ນຳ? ຂ້ອຍບໍ່ໄດ້ເອົາໄດ້ຜົວເຂົາ. ເຖິງຂ້ອຍຊິຂີ້ຮ້າຍ ຂ້ອຍກໍບໍ່ເອົາຜົວເຂົາ. ຂ້ອຍກໍຢາກໄດ້ຄົນດີໆມາເປັນຜົວຄືກັນ. ເອີ ສຸດແຕ່ພວກເຈົ້າຕົກລົງກັນເດີ. ສຳລັບຂ້ອຍນີ້ບໍ່ເອົາ. ຂ້ອຍກໍບໍ່ເອົາຄືກັນ. ເຈົ້າຢ່າລີລານະ, ຈັກໜ້ອຍຂ້ອຍປະເຈົ້າອີ່ຫຼີຫັ້ນ. ຂ້ອຍບໍ່ຖ້າໃຫ້ເຈົ້າປະດອກ, ຂ້ອຍນີ້ຊິປະເຈົ້ານະ.